ຊິພາມາໄລ່ເນາະວ່າປຶ້ມນີ້ສູດງ່າຍສ່ຳໃດ. ດຽວມາເບິ່ງກັນວ່າວິທີໄລ່ເກຣດເຮັດແບບ ຫຍິບສິ້ນ ຫຼືວ່າໄລ່ເກຣດແບບໃດໃຫ້ງ່າຍ ໃຫ້ໄວ ໃຫ້ເປຍເນາະ ຕ້ອງຄູ່ມືເຫຼັ້ມນີ້. ອັນນີ້ລັອດທີ 17 ເນາະ ລັອດທີ 17 ລັອດທີ 18 19 ລັອດທີ 20 ມັນຂາຍແລ້ວ ຂາຍເບິດແລ້ວທຸກຄົນເນາະ. ຫາກຳລັງສັ່ງພິມມາອີກ. ດຽວມາເບິ່ງກັນໜ້າໂລແມງທີໜຶ່ງເດີ ໃຫ້ມາເບິ່ງໜ້າໂລແມງທີໜຶ່ງທຸກຄົນ. ໜ້າໂລແມງທີສອງຈະເປັນສິ້ນເຕົ້າຕີນສອງຂ້າງ ນຸ່ງຊ້າຍໄປຂວາ ແລະ ຂວາໄປຊ້າຍ. ອັນນີ້ຈະມາພາໄລ່ໂຕນີ້ ໂຕນີ້ເປັນສິ້ນຕີນກັບເນາະ ຫຼືວ່າສິ້ນເຕົ້າຕີນນຸ່ງດຽວ ເຮົາຈະໃຊ້ແບບຊີ້ທຸກຄົນ. ຂັ້ນຕອນທີໜຶ່ງ ເຫັນບໍ່? ນີ້ຈະພາໄລ່ແບບງ່າຍໆເລີຍ ບໍ່ເປັນກະບໍ່ແມ່ນແຫຼະທຸກຄົນເດີ ເພາະສູດຈະງ່າຍແຮງ. ເຮົາຈະເອົາເຄິ່ງກາງກົ້ນເປັນແບບເນາະທຸກຄົນເນາະ ຖ້າວ່າຢາກນຸ່ງໄດ້ທັງສອງເບື້ອງ ເອົາເຄິ່ງກາງກົ້ນນີ້ເປັນແບບ. ແຕ່ວ່າລູກຄ້າແມ່ໜູຮູ້ແລ້ວວ່າເພິ່ນນຸ່ງເບື້ອງຂວາເນາະ ນຸ່ງເບື້ອງຂວາແບບຊີ້. ເຮົາ ໂຕນີ້ເຄິ່ງກາງສິ້ນທຸກຄົນ ກໍຄືພັບ ນີ້ ພັບສົ້ນສິ້ນກັບສົ້ນສິ້ນໃສ່ກັນແບບຊີ້ເນາະ ແບບຊີ້ແລ້ວໄດ້ເຄິ່ງກາງ ເຄິ່ງກາງຢູ່ນີ້ເນາະ. ຫຼັງຈາກນັ້ນລູກຄ້ານຸ່ງເບື້ອງຂວາ ໃບທາງນີ້ຈະເປັນໃບເບື້ອງຂວາ ຟາກທາງນີ້ຈະເປັນໃບເບື້ອງຊ້າຍ ແລະ ແມ່ໜູຢາກໃຫ້ໃບເບື້ອງຂວາຫຼາຍ ເພາະວ່າບໍ່ຢາກໃຫ້ບ່ອນຕໍ່ກາງມັນຢູ່ສູງ. ແມ່ໜູຈະຍ້າຍເອົາໂຕນີ້ເນາະ ເປັນເຄິ່ງກາງກົ້ນ ເຄິ່ງກາງກົ້ນ. ປົກກະຕິຖ້າວ່າຜູ້ໃດທີ່ມືໃໝ່ຢາກນຸ່ງສອງເບື້ອງໄດ້ ໃຫ້ເອົາເຄິ່ງກາງສິ້ນນີ້ເດີທຸກຄົນ ເປັນເສັ້ນຮ່ອມກາງກົ້ນເນາະ. ຫຼັງຈາກນັ້ນຕໍ່ໄປທຸກຄົນຈະມີບອກ ໜຶ່ງ ສອງ ສາມ ສີ່ ເນາະ ຫ້າ ຫົກ ບອກໄປຈົນຈົບພຸ້ນແຫຼະ ຈົນຮອດເຂົ້າຫົວເຂົ້າຫາງພຸ້ນແຫຼະ. ຂັ້ນຕອນຕໍ່ໄປເອົາທ້າຍຫານໃຫ້ສີ່ທຸກຄົນ ທ້າຍລູກຄ້າເທົ່າໃດນີ້ ຫານໃຫ້ສີ່ເນາະ. ຂອງແມ່ໜູ ແມ່ໜູຈະເອົາ 39 ເພາະວ່າ 39 ບວກເນາະ ສິ້ນຝ້າຍມັນຈະຍືດໄປ ແມ່ໜູຈະລົບອອກໂຕນີ້ນະ 39 ກໍຈະໄດ້ຢູ່ ຈະແທກຈາກນີ້ອອກໄປ ກໍຄື 9 ກັບ 6 ຂີດເນາະ 9 ກັບ 6 ຂີດ 36 37 38 39 ນີ້ 9 ກັບ 6 ຂີດ ນັບເອົາຂີດເດີ ໃຫ້ເບິ່ງເຊືອກແມັດເນາະ 9 ກັບ 6 ຂີດຈະຢູ່ທີ່ ເຫັນບໍ່ 9 ໜຶ່ງ ສອງ ສາມ ສີ່ ຫ້າ ຫົກ ນີ້ຈະຢູ່ນີ້ ບໍ່ຮອດ 10 ເນາະ ຍັງອີກຂີດໜຶ່ງຈັ່ງຊິຮອດ 10 ເນາະ. ກະຂີດຂ້າງນີ້ກະຄືກັນທຸກຄົນ 9 ກັບ 6 ຂີດ ທ້າຍເທົ່າໃດກະຢ່າເດີ ທ້າຍເທົ່າໃດກະຢ່າ ໃຫ້ເອົາຫານໃຫ້ສີ່ ຫຼັງຈາກນັ້ນໄດ້ເທົ່າໃດແລ້ວແທກຈາກເສັ້ນເຄິ່ງກາງກົ້ນເນາະ ເສັ້ນຮ່ອມກາງກົ້ນອອກໄປເລີຍ ນີ້ເຫັນບໍ່ ຈະໄດ້ທ້າຍເບື້ອງ ຈະໄດ້ເກຣດໃຫຍ່ຂ້າງເບື້ອງຊ້າຍ ແລະ ເບື້ອງຂວາ. ຫຼັງຈາກນັ້ນຕໍ່ມາ ມາຊອກຫາອັນເສັ້ນຮ່ອມກາງກົ້ນ ເສັ້ນກົ້ນຫ້າງ ນີ້ເສັ້ນກົ້ນຫ້າງ ເສັ້ນກົ້ນຫ້າງໄຊ 39 ແມ່ໜູຈະເອົາແຕ່ 7 ປາຍໆເນາະ ເອົາ 7 ປາຍໆເດີ ບໍ່ຮອດ 8 ນີ້ 7 ປາຍໆແບບຊີ້. ຫຼັງຈາກນັ້ນ ນີ້ ເຮົາໄດ້ໂຕນີ້ແລ້ວທຸກຄົນ ຂັ້ນຕອນສຳຄັນເນາະ ກໍຄືຫົວເກຣດໂຕນີ້ ປາຍເກຣດຈະເປັນທ້າຍ ຫົວເກຣດຈະເປັນແອວ. ບາດນີ້ໃນກໍລະນີທີ່ລູກຄ້າທ້າຍໂຕນ ບໍ່ຢາກໃຫ້ສິ້ນຍໍຂຶ້ນເທິງ ບໍ່ຢາກໃຫ້ສິ້ນແບບຮູຂຶ້ນເນາະ ເວລາລູກຄ້ານຸ່ງ ແມ່ໜູຈະມາແນະນຳອີກເນາະ ໃນຄລິບນີ້ເລີຍ. ຂັ້ນຕອນຕໍ່ໄປທຸກຄົນ ຫົວເກຣດເຮົາຈະເອົາເທົ່າໃດ ໃຫ້ເອົາທ້າຍລົບໃຫ້ແອວ ເຫັນບໍ່ ທ້າຍລູກຄ້າ 39 ແອວລູກຄ້າແມ່ໜູ 31 ນີ້ 31 32 31 ສະແດງວ່າທ້າຍລື່ນແອວ 8 ນິ້ວເນາະ ທ້າຍລູກຄ້າລື່ນແອວນີ້ 8 ນິ້ວ. ຫຼັງຈາກນັ້ນໃຫ້ມາເບິ່ງຢູ່ໜ້າທີ 7 ຈະມີບອກມາເລື້ອຍໆເດີທຸກຄົນເດີ ອ່ານໄປເລື້ອຍໆ ແລ້ວຈະມີບອກວ່າໃຫ້ໄປເບິ່ງເອົາຢູ່ໜ້າໃດ ນີ້ມັນຈະງ່າຍນີ້. ໜ້າທີ 7 ທ້າຍລູກຄ້າລື່ນແອວ 8 ນິ້ວ ເອົາເທົ່າໃດ 31 ເນາະ 32 33 34 35 36 37 38 39 ນີ້ ທ້າຍລື່ນຢູ່ 8 ນິ້ວ ເອົາເທົ່ານັ້ນເທົ່ານີ້ເນາະ ກໍມີບອກໃຫ້ລະອຽດ ເຮົາກໍຈັດໄປເລີຍທຸກຄົນ. ແລ້ວເຮົາກໍຂີດຫົວເກຣດແບບນີ້. ສົມມຸດວ່າທ້າຍ 39 ແອວລູກຄ້າ 30 ເຮົາກໍລົບໄປກໍເຫຼືອ 9 ທ້າຍລູກຄ້າ 39 ແອວລູກຄ້າ 35 ເຮົາກໍລົບໄປ ໄດ້ເທົ່າໃດ ເຮົາກໍມາເອົາຢູ່ໜ້າທີ 7 ນີ້ເນາະ. ຫົວເກຣດຂອງມັນຈະມີໃຫ້ເບິດທຸກໆໄຊທຸກຄົນ. ຫຼັງຈາກນັ້ນເຮົາໄດ້ໂຕນີ້ແລ້ວທຸກຄົນ ວິທີການຫຍິບເກຣດໜ້າກໍມີບອກໃຫ້ເດີ ແທກໂຕນີ້ອອກໄປເນາະ ແອວ 31 ນີ້ ເອົາຄວາມຫ່າງໂຕນີ້ 3 ນິ້ວ ຫຼື 3 ນິ້ວກັບ 2 ຂີດ ນີ້ ຈາກນີ້ມານີ້ ແລ້ວເຮົາມາຂີດບ່ອນຊິຫຍິບ ນີ້ ໃນນີ້ອອກໄປເນາະ ນິ້ວໜຶ່ງ. ທາງນີ້ກໍຄື ສິ້ນມີຈັກເກຣດ ຈັກເກຣດແມ່ນບອກໃຫ້ເບິດເດີທຸກຄົນເດີ ລະອຽດເດີ. ນີ້ຄວາມຍາວຂອງເກຣດເອົາເທົ່າໃດ ໃຫ້ໄປເບິ່ງໃນຫັ້ນເນາະ ເບິ່ງໃນປຶ້ມແມ່ໜູ ເພາະວ່າຈະມີບອກໃຫ້. ສິ້ນໂຕນີ້ເປັນສິ້ນຫົວກອຍ ແຕ່ວ່າເພິ່ນບໍ່ເອົາກອຍ ເລີຍເປັນເຮັດທຳມະດາ. ບາດນີ້ຖ້າລູກຄ້າທ້າຍໂຕນທ້າຍໃຫຍ່ເດີ ບໍ່ຢາກໃຫ້ລູກຄ້າໄປນຸ່ງແລ້ວສິ້ນຍໍທຸກຄົນ ສິ້ນຍໍຂຶ້ນ ນີ້ ວິທີໂຄ້ງເນາະ ໃຫ້ເບິ່ງ ໃນປຶ້ມກໍຈະມີລາຍລະອຽດໃຫ້ເບິ່ງຄືກັນເດີ. ທ້າຍນ້ອຍເຮັດແບບໃດ ທ້າຍໃຫຍ່ເຮັດແບບໃດ ນີ້. ປົກກະຕິຖ້າວ່າທ້າຍຄົນລີບ ເຮົາຈະເອົາບັນທັດຊື່ເນາະ ແຕ່ວ່າອັນນີ້ເຮົາຈະເອົາບັນທັດໂຄ້ງ ເພາະວ່າເຮົາຈະກິນໂຕທາງປາຍຈັກໜ່ອຍ. ຖ້າວ່າເຮົາເອົາບັນທັດຊື່ ມັນຈະເປັນແບບຊີ້ ນີ້. ອັນນີ້ຄືວິທີແກ້ໄຂເດີທຸກຄົນເດີ. ເວລາຫຍິບລູກຄ້າແລ້ວມັນມັກແລ່ນຂຶ້ນ ເຫັນບໍ່? ມັນຈະກິນ ຖ້າວ່າມັນກິນນັ້ນເຮັດໃຫ້ມັນຮັດທ້າຍ ເວລາລູກຄ້າໄປນຸ່ງແລ້ວທ້າຍມັນ ຊິ້ນມັນຈະແລ່ນຂຶ້ນ ເພາະວ່າຊ່ວງນີ້ມັນຮັດ ມັນກໍເລີຍແລ່ນຂຶ້ນເນາະ ແລ່ນຂຶ້ນໃຫ້ຊ່ວງໃຫຍ່ໆນີ້ ມັນພໍດີກັບທ້າຍ. ທຸກຄົນ ວິທີແກ້ກໍຄືໃຊ້ບັນທັດໂຄ້ງ ບໍ່ໃຫ້ໃຊ້ບັນທັດຊື່. ນີ້ ເຫັນບໍ່? ໂຄດງ່າຍເລີຍເນາະ ມືໃໝ່ທີ່ບໍ່ເປັນກໍຍັງສາມາດເປັນໄດ້ເດີ້ທຸກຄົນ ເພາະວ່າວິທີໄລ່ເກັດແລ້ວ ຫຼັງຈາກເຮົາໄລ່ເກັດ ຂີດເກັດແລ້ວນີ້ ຈະມາແນະນຳຕໍ່ເນາະ ວິທີການຫຍິບເກັດທຸກຄົນ ວິທີການຫຍິບເກັດ ວິທີການຊອກແອວ ວິທີການຊອກຄວາມກວ້າງ ແລ້ວກໍໄປວິທີການໂຄ້ງຫົວ ເຫັນບໍ່? ຈະມີຮູບໃຫ້ເບິ່ງແບບຊີ້ເລີຍເດີ້ ຈະມີວິທີການໂຄ້ງຫົວໃຫ້ເບິ່ງ ຊອກຄວາມກວ້າງເຮັດແບບໃດ ການໂຄ້ງຫົວເຮັດແບບໃດ ການເຂົ້າຫົວ ການເຂົ້າຫົວ ການໃສ່ຄໍເນາະ ແມ່ນຫຍັງຕ່າງໆ ແລະກະມີວິທີໄລ່ເກັດຂອງແຕ່ລະໄຊເນາະ. ອັນນີ້ໃຫ້ເບິ່ງເປັນຕົວຢ່າງເດີທຸກຄົນເດີ ກະບໍ່ໄດ້ແມ່ນວ່າຊິມີເບິດຄູ່ໄຊເນາະ ແຕ່ສຳລັບໂຕນີ້ຈະໃຫ້ເບິ່ງເປັນຕົວຢ່າງ. ຈະມີວິທີການຫຍິບສິ້ນສອງລຸເຮັດແບບໃດ ຫຍິບສິ້ນສອງລຸ ນຸ່ງຂວາໄປຊ້າຍ ນຸ່ງຊ້າຍໄປຂວາ ວິທີຕໍ່ຕີນສິ້ນເນາະ ຫຍິບສິ້ນຕໍ່ຕີນສອງຂ້າງ ແບບສິ້ນສະພາຍ ຊ້າຍໄປຂວາເຮັດແບບໃດ ກໍຈະມີບອກໃຫ້ທຸກຄົນ. ແຕ່ວ່າຫຼັກໆແທ້ໆເນາະ ກໍຄືໃສ່ກັບສິ້ນຫົວກອຍໂຕນີ້ ໃສ່ກັບສິ້ນອັນຕີນກັບແບບນີ້ ກໍຄືຢູ່ໜ້າທີໜຶ່ງ. ແລ້ວບັດນີ້ ຖ້າວ່າເປັນສິ້ນໂຕນີ້ ນີ້ ສິ້ນໂຕນີ້ ສິ້ນຕໍ່ຕີນສອງຂ້າງແບບຊີ້ ນີ້ ສິ້ນຕໍ່ຕີນສອງຂ້າງແບບນີ້ ກໍຈະມີຢູ່ໜ້າໂລແມງສອງ ແລ້ວກໍໂລແມງສາມ ເພາະວ່າຈະມີທັງນຸ່ງຂວາໄປຊ້າຍ ແລ້ວກໍຊ້າຍໄປຂວາ. ນຸ່ງຂວາໄປຊ້າຍກໍຈະກວມກັບທຸກໆໄຊເລີຍ ນຸ່ງຊ້າຍໄປຂວາກໍທຸກໆໄຊ ຂວາໄປຊ້າຍກໍຈະກວມໃນທຸກໆໄຊເລີຍນະທຸກຄົນ. ກໍຈະມີແບບງ່າຍໆແບບນີ້ເນາະ ຜູ້ໃດສົນໃຈກໍສັ່ງໄດ້ເດີ. ຢາກເປັນຊ່າງຫຍິບສິ້ນຫຍິບແພ ປີ 2025 ຫຼືວ່າປີຕໍ່ໄປ ບໍ່ແມ່ນເລື່ອງຍາກອີກຕໍ່ໄປເນາະ. ບອກເລີຍວ່າສູດງ່າຍ ເປັນໄວ ເຂົ້າໃຈງ່າຍແນ່ນອນເນາະ. ຕັ້ງໃຈຮຽນ ຕັ້ງໃຈຫຍິບເປັນແນ່ນອນທຸກຄົນ ເພາະວ່າເຮັດແນວອື່ນກໍຍັງຍາກກວ່າຫັ້ນເນາະ. ແຕ່ວ່າມື້ນີ້ແມ່ໜູຄິດຄົ້ນສູດເນາະ ແບບງ່າຍໆ ແບບເປຍໆ ແບບໄວໆ ມາໃຫ້ແລ້ວ. ບໍ່ຢາກເປັນກໍຍັງເປັນໄດ້ ຖ້າວ່າຕັ້ງໃຈເນາະ. ສົນໃຈສັ່ງໄດ້ເດີ ພ້ອມສົ່ງໃຫ້.